ເຄ ພໍ່ພີ່ນ້ອງເນາະ ເປີດພາບມາ ຕື້ ສາຍຈວດ ອ້າຍແດງ. ສະບາຍດີເດີ ອ້າຍແດງເດີ. ໂອ້ຍ ສະບາຍດີເນາະ ສະບາຍດີເດີ. ເປີດພາບມາ ຄ່ອຍຄ່ຳຍາມແລງ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ພີ່ນ້ອງເນາະ. ທາງອ້າຍຕຽງເພິ່ນກໍເດີນທາງໄປຫານ້ອງບົວວັນ ພີ່ນ້ອງເອີຍ. ທາງບ່າວເຈັບກໍອັບເດດຢູ່ນີ້ກ່ອນ ພີ່ນ້ອງເນາະ. ຍາດເວລານຳກັນ ພີ່ນ້ອງ. ຮຽບຮ້ອຍ ປູ້ ມື້ອື່ນຮຽບຮ້ອຍບໍ່ອ້າຍ? ມື້ອື່ນຮຽບຮ້ອຍ. ຕໍ່ ມື້ອື່ນຕິດໜ້າຕ່າງ ພີ່ນ້ອງເອີຍ. ມື້ນີ້ກະໜ້າຊິແລ້ວຢູ່ ພີ່ນ້ອງເອີຍ. ມັນມີສອງອັນ ຮະ? ຮຽບຮ້ອຍ ມີແຕ່ແປງອີກ. ເຮັດມື້ໃດນີ້ອ້າຍ? ຮະ? ນີ້ ວານນີ້ ວານນີ້. ເອົາເຖາະ ໄວນີ້ ຄັກໆ ລອງເບິ່ງ ຂຶ້ນເບິ່ງ. ນີ້ ຂຶ້ນເດ້ ຕຶບ ໂອເຄ. ສະບາຍດີເດີອ້າຍເດີ. ສະບາຍດີ. ໂດຍ. ຂຶ້ນເລີຍບໍ່? ວ່າໄດ້ແລ້ວ ໄດ້ບໍ່? ຈັກໜ້ອຍຈຶ່ງຂຶ້ນໄປເບິ່ງ. ໂອ້ ໃສ່ລູກຕິ່ງ ພີ່ນ້ອງ. ກຳລັງຈັບແຮງເດ້. ຕອກແລ້ວບໍ່? ຕອກແລ້ວ. ອໍ ຕອກ. ດຶງໂລດ. ໄດ້ຢູ່. ໄປຂຶ້ນເທິງ. ນ້ອງຈັນທະນາຢູ່ໃສເນາະ? ຈັນທະນາເນາະ. ຈັນທະນາ ເຫັນເຮືອນເຫັນຊານເດີ. ດຽວ ຂໍອະນຸຍາດເດີອ້າຍເດີ. ໂດຍ. ຂຶ້ນກ່ອນ. ຄັກໆໆໆ ຄັກໆໆໆ. ໂອ້ຍ ບັດແລ້ວມັນກໍງາມ. ຈັນທະນາ ເຮັດແນວໃດ ເຫັນໜ້າອ້າຍ? ສະບາຍດີລູກ. ໂດຍ ສະບາຍດີເດີ. ຢູ່ໃສຫ້ອງ ຫ້ອງເຈົ້າ? ໄປເບິ່ງຫ້ອງເຈົ້າ ໄປ. ໄປ. ແນ່ ບາດນີ້ ນີ້ ແຕ່ວ່າເຈົ້າກໍເລືອກຫ້ອງດີ. ໂດຍ. ແຕ່ວ່າມັນບໍ່ກ້ຽງໄດ໋ນີ້ເດ້. ນີ້ ຕົວນີ້ມັນມີເສັ້ນ ໄມ້ເສັ້ນ. ເບື້ອງນັ້ນບໍ່ມີ ເບື້ອງນັ້ນແປນເລີຍ. ເຈົ້າ ງາມຂຶ້ນເນາະ ມີເຮືອນ. ໂອ້ຍ ນີ້ ນ້ອງຈັນທະນາຈະໄດ້ໃຫຍ່ຂຶ້ນແລ້ວ. ຈະຊິນອນຈັກຄົນຢູ່ນີ້? ສອງ. ກັບໃຜ? ກັບນ້ອງ. ແມ່ກໍນອນສອງຄົນ. ໂອ້ ແບ່ງກັນ. ບໍ່ນະ ນອນນຳກັນ ລາວຍັງນ້ອຍ ບໍ່ໃຫ້ນອນຕ່າງ. ບໍ່ ໄດ້ຢູ່. ໄດ້ບໍ່? ໄດ້ ໄດ້. ໄດ້. ເພາະວ່າທາງບ້ານເຮົາຍັງ ທາງອື່ນກໍແລ້ວແຕ່ນະ ນອນໄດ້ຢູ່. ເປັນຫຍັງດອກ ເຮົາເຮັດເຮືອນໃໝ່ໄດ້ ບໍ່ຄືເຮືອນເກົ່າ. ໂດຍ. ຖ້າລາວກ້ານອນເດ້ ຄັນບໍ່ກ້າກໍຄືວ່າແຫຼະ ລາວບໍ່ຊົງຊິຢ້ານດອກ. ບໍ່ແມ່ນ. ເດັກນ້ອຍບ້ານເຮົານີ້ມີຫ້ອງນີ້ພາກັນນອນຕ່າງ. ທາງນັ້ນກໍ ແລ້ວແຕ່ລູກເຮົາ ເດ້ ລູກເພິ່ນກໍບໍ່ຢາກກວນຫັ້ນແຫຼະ. ໄປເບິ່ງຫ້ອງແມ່ບັດນີ້. ຄັກເດ້ ອ້າຍແດງເຮັດ. ນ້ອງຈັນທະນາ ນີ້ຫ້ອງແມ່ເຫັນບໍ່? ຕ່າງນີ້ເຫັນບໍ່? ນີ້ ຫ້ອງແມ່ມັນກ້ຽງວ່ານີ້ ນີ້ ຄັກ. ປ່ຽນບໍ່? ປ່ຽນ. ເອົາບໍ່? ຫື? ຄັກໆໆໆ ພີ່ນ້ອງເອີຍ ໄປລົງລຸ່ມບາດນີ້. ໂດຍ. ຍິນດີນຳເດີ. ໂດຍ. ດີໃຈ. ບັນໄດ ໂອ້ ສະອາດຂະໜາດ ພີ່ນ້ອງ ກົບລຽບຮ້ອຍ ກົບລຽບຮ້ອຍ ພີ່ນ້ອງເອີຍ. ອັນນັ້ນແຫຼະ ໄປຍ້າຍເຂົ້າໄປ. ໃຜ? ນ້ອງຈັນທະນາ ນ້ອງພິນ ມານີ້. ເອົາ ຈັບກ້ອງໃຫ້ແດ່ ຈັບກ້ອງໃຫ້ອ້າຍ. ໄປ ບາດນີ້ ຊ່ອຍແບກເຂົ້າ ໄດ້ບໍ່? ໄດ້ບໍ່? ຈິບມັນແລ່ນໄດ້ກໍໄດ້ ນ້ອງບໍ່ໄດ້ເດ້. ຈະວ່າເດ້. ເອີນະ. ໄປ ເດັກເດີ. ໄປ ສູ້ເດີ ຊິຫຼຸດລະ. ອາຢາ ປົງກ່ອນ ເປີດປະຕູ. ໂອ້ຍ ມືກ້ອງ. ມີແຕ່ຄົນບໍ່ແຂງແຮງເນາະ. ເອົາອອກມານີ້ຕິ. ເບິ່ງ ຊິດຶງເອງ. ໄດ້ປະ? ເບິ່ງ. ມາ ມາ ຊິຊ່ອຍ. ອີຫຼ້າອີເຫຼືອເດ້. ປະຢູ່ໃສ? ປະຢູ່ນີ້ແຫຼະ ມັນບໍ່ມີໝ່ອງປະເລີຍ. ປຽກເດ້ ເວລາດື່ມນ້ຳເດ້. ໂອ້ ເຈົ້າໜ້າກໍຍັງຢູ່. ຢູ່ນີ້ກໍຝົນຕົກອີກນະ ນີ້ ບໍ່ມີໝ່ອງມ້ຽນນະ. ບໍ່ ບໍ່ ຊິມ້ຽນຢູ່ນີ້ ກໍໄດ້. ມັນໄດ້ບໍ່? ໂອເຄ ໄດ້ເລີຍ. ໄປອີກ ໄປເອົາອີກ. ຂອບຄຸນຫຼາຍໆ. ອູ້ ຊ່ອຍກັນຂະໜາດ. ໂທ້ໆ ໃຊ້ງານເດັກ. ໂອເຄ. ຕິດແດງມາຈັກພີ່ນ້ອງເອີຍ. ຢ່າ ນ້ອງຈັນທະນາ. ບໍ່ໄດ້ລູກ. ໃຫ້ແມ່ ເບິ່ງ ເບິ່ງ ແມ່ຊິອັນນັ້ນ. ໃຜໜຶ້ງເຂົ້າ? ນ້ອງຈັນທະນາ. ຫຶ? ຫຼານໜຶ້ງເຂົ້າບໍ່? ໂອ້ ຊ່ອຍແມ່ເດີ. ເຄື່ອງກໍຈົນບໍ່ມີໝ່ອງຊິໄວ້ແລ້ວ. ໂອເຄ. ຈັກໜ້ອຍໄດ້ເຮືອນໃໝ່ແລ້ວ ຊ່ຳຊິຢູ່ບາດນີ້. ໄປ ອອກມາ. ໃຊ້ປົກກະຕິ. ຫ້ອງນ້ຳເດ້. ໂດຍ. ເຄີຍໃຊ້ແລ້ວບໍ່? ໃຊ້ແລ້ວເດ້. ໂດຍ. ໂດຍ. ນີ້ແຫຼະ. ຕົວນີ້ບໍ່? ໂອ້ ຂຸດເລີຍ ຂຸດລຽບຮ້ອຍເລີຍ. ຂຸດແລ້ວ. ມີທໍ່ບໍ່ທາງນັ້ນ? ບໍ່ມີ ແຕ່ວ່າຊິໃຫ້ມັນໄຫຼແບບ ບໍ່ຢາກໃຫ້ມັນອັ່ງນ້ຳ ເພາະວ່າຢ້ານມັນເປັນມີອັນນັ້ນຍຸງນະ ແບບວ່າຍຸງມັນມາໄຂ່. ນັ້ນແຫຼະບັນຫາ ກໍຂຸດເອົາຫັ້ນແຫຼະ ເຮັດ ນັ້ນແຫຼະ ມີແຕ່ຂຸດເອົາ ແລ້ວຂ້ອຍກໍຊິຂຸດ ແຕ່ວ່າບໍ່ທັນແລ້ວຊ້ຳ ເພາະວ່າເຮົາເຮັດແບບຫຼາຍຢ່າງເດ້. ໂດຍໆ ຄ່ອຍເຮັດນັ້ນແຫຼະ. ໂດຍ ເພາະວ່າ ມື້ລະໜ້ອຍ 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 ດຽວກໍແລ້ວ. ໂດຍ. ແຕ່ມັນຊິເລິກເດ້ແຖວນັ້ນ ເຮົາຕ້ອງ ມັນຊິເລິກ ເພາະມັນສູງເທົ່າຫັ້ນ. ປູນເຫຼືອຢູ່ບໍ່? ນັ້ນເດ້. ເຫຼືອຊອບໜຶ່ງບໍ່? ໂດຍ. ກະຈັກວ່າໃສ່ຍັງບໍ່ຫັ້ນ ໂບກບໍ່? ບໍ່ໄດ້ໂບກຕິ. ຈັ່ງວ່າ ນັ້ນແຫຼະ ສຸດຊ່າງເພິ່ນ. ຖ້າວ່າໂບກກໍບໍ່ເຫຼືອ ຖ້າວ່າບໍ່ໄດ້ໂບກກໍບໍ່ເຫຼືອ. ເນາະ. ແນ່ນອນ ໄມ້ເສືອຫຼານເຫຼືອ. ໂດຍ. ເອົາໄວ້ໃຫ້ນ້ອງພິນ. ໂດຍ ເອົາໄວ້ໃຫ້ນ້ອງ. ໂດຍ ເອົາໄວ້ໃຫ້ນ້ອງເພິ່ນ ເພາະວ່າເຮົາຊ່ອຍກັນຫັ້ນແຫຼະ. ໂດຍ. ເຮັດແນວໃດ ໄປຫານ້ອງພິນກ່ອນຊັ້ນ. ໂດຍ. ເອີ. ໂອເຄ ສະບາຍດີເດີ. ໂດຍ ຂອບໃຈຫຼາຍໆ. ໄປຫານ້ອງພິນ ດີໃຈບໍ່ ໄດ້ລົດໃໝ່? ດີໃຈບໍ່ ໄດ້ເຮືອນໃໝ່? ເຈົ້າລົດເກົ່າແລ້ວ ເພແລ້ວບໍ່ຈັກ? ເພແລ້ວ. ເພແລ້ວ ເອົາໄປເຮັດຫຍັງມາ? ໂດຍ ມີຫຍັງທາງຫຼັງຫັ້ນ? ສັນໄຫຼ. ເອົາ ມາ ຊິໜີບໃຫ້ກໍໄດ້ ເດີ ເຈົ້າເດີ. ງາມຢູ່ບໍ່? ງາມ. ພຸ້ນ. ງາມ. ສີຊົມພູພີ່ນ້ອງ. ແນ່ ມີສັນໄຫຼດຽວນີ້ ຄືດີ. ມີສັນຫຼອກ ມີສັນໄຫຼເດ້. ແມ່ໄປໃສແມ່? ແມ່ໄປເວົ້າຄວາມ. ຄວາມຫຍັງ? ໄດ້ຍິນວ່າແມ່ເວົ້າວ່າ ລູກນ້າສາວວ່າຊິຍະຫ່າງນຳຜົວຫັ້ນ. ໂອ້ ຢ່າແຫຼະຊັ້ນ ຄິດວ່າເລື່ອງ. ໂດຍ. ເອື້ອຍເອີຍ ເອື້ອຍ ຂຶ້ນໄປເຮືອນ. ໄປແລ້ວບໍ່? ອໍ ໄປວຽກ. ຢ່າລະກວນເພິ່ນ ເພາະວ່າບໍ່ເຈັບຊິຖາມວ່າຂຶ້ນເຮືອນມື້ໃດ ເພາະວ່າມື້ອື່ນນາຍແດງວ່າເຮືອນສຳເລັດ. ຮືອນສຳເລັດແລ້ວມາຕໍ່ນີ້ແຫຼະ ນ້ອງພິນ ໂອ້ຍ ໂອ້ຍ ກຽມມາເບິດແລ້ວ. ເມື່ອກີ້ກໍເອົາໄມ້ລົງພີ່ນ້ອງເອີຍ ໄມ້ລົງໃຫ້ນ້ອງພິນ 100 ໂຕ. ແນວນີ້ແຫຼະພີ່ນ້ອງ ແຕ່ລະມື້ ລ້າງຖ້ວຍລ້າງບ່ວງ ກິນແລ້ວກໍລ້າງ. ມັກເຮືອນແບບໃດ ຄິດວ່າ? ມັກຄືເຮືອນນ້ອງໜູ. ຫື? ມັກຄືເຮືອນນ້ອງໜູ. ມັກຄືເຮືອນນ້ອງໜູ. ບໍ່ມັກບໍ່ແບບນີ້? ກະມັກຢູ່ ແຕ່ ທາງທີມງານເຮົາປຶກສາກັນແລ້ວວ່າຢາກເຮັດໃຫ້ມັນຄືກັນ. ຄືກັນ. ບໍ່ຢາກໃຫ້ຜິດກັນ. ເຮືອນເຈົ້າງາມ ເຮືອນຂ້ອຍງາມ ເຮືອນເຈົ້າຂີ້ຮ້າຍ ຂ້ອຍງາມ. ບໍ່ເຄີຍຄິດແນວນັ້ນ. ແມ່ນ ແຕ່ວ່າເຮົາເວົ້າຊື່. ໂດຍ. ແຕ່ວ່າມັກແບບໃດກໍຂຶ້ນກັບຜູ້ຢູ່ ແລ້ວກໍປຶກສາຜູ້ໃຫຍ່ອີກເທື່ອໜຶ່ງພີ່ນ້ອງ. ໂດຍ. ຫາຕຽງພຸ້ນແຫຼະ ລົງໄປຫານ້ອງບົວວັນພີ່ນ້ອງ. ເອົາບໍ່ເຈັບໄທນີ້ກ່ອນ ເພາະວ່າບໍ່ໄດ້ລົງຄລິບ 2 ວັນນະ. ເມື່ອວານກໍໄປອັດເພງພີ່ນ້ອງເອີຍ ຝາກຕິດຕາມໃຫ້ກຳລັງໃຈເດີພີ່ນ້ອງ. ເອີຍ ມີແນວຊິຖາມ ເພາະວ່າຍິນອ້າຍແດງລາວວ່າມື້ອື່ນນີ້ຮຽບຮ້ອຍ. ໂດຍ. ຄິດວ່າມື້ໃດຊິຂຶ້ນ? ໂອ້ ເຮົາຕ້ອງຫາເລີກງາມຍາມດີບໍ່? ແນວນັ້ນບໍ່? ເພາະວ່າເຮົາກໍບໍ່ຮູ້ວ່າເປັນແບບໃດ ແຕ່ວ່າກໍຢາກໃຫ້ເຮົາເວົ້າແນະນຳວ່າສອງຄົນເດີ ເຮົາຢາກໃຫ້ເອື້ອຍເຮັດໄວໆ ເພາະວ່າຢ້ານອ້າຍຕຽງລາວກັບກ່ອນນະ. ໂດຍ. ຢາກໃຫ້ອ້າຍເພິ່ນຮ່ວມນຳຫັ້ນແຫຼະ. ໂດຍ. ຄືຮູ້ຫັ້ນແຫຼະ ຖ້າບໍ່ມີອ້າຍເພິ່ນມັນກໍບໍ່ມີແບບນີ້ນະ. ຖ້າເອົາອາໄສແຕ່ທີມງານເຮົາມາຖ່າຍນີ້ ບາງທີກໍໄດ້ ແຕ່ວ່າມັນຍາກຫັ້ນນະພີ່ນ້ອງ. ຄືແຕ່ລະຫຼັງເຮົາຊ່ອຍທີ່ຜ່ານມາ ຊ່ຳຊາຊິໄດ້ໂຄດດົນ ໃຊ້ເປັນປີ ແຕ່ວ່ານີ້ບໍ່ ຫາກະເດືອນປາຍ ເຫັນແບບນີ້ ນ້ອງພິນກໍຄືກັນ ຢາກໃຫ້ອ້າຍເພິ່ນໄດ້ຢູ່ນຳຫັ້ນນະ. ມື້ນີ້ມື້ວັນ ວັນຫຍັງກະ ເບິ່ງກ່ອນ ມື້ນີ້ມື້ວັນພຸດ ວັນສຸກ ຂີ້ຫຼາຍກໍວັນເສົາຊະ. ເອີ ວັນເສົາ. ແມ່ນແຕ່ວ່າມື້ອື່ນຄັນບໍ່ມີວຽກກໍອະນາໄມຊະ ນີ້ດິນນີ້ຍັງຖົມໃຫ້ມັນພຽງ ອັນນີ້ກໍພຸ້ນດິນແຖວນັ້ນກໍປັບ ປັບ ປັບໃຫ້ມັນພຽງເບິດ ອັນນີ້ກໍກໍ່ໄວ້ດີໆເດີ. ນີ້ໆໆ ຄືຈັ່ງຊີ້ນະ ໂຮມໄວ້ໃຫ້ມັນງາມຫັ້ນນະ ແລ້ວກໍປັບດິນມັນພຽງ ຂີ້ເຫຍື້ອຫຍັງເກັບ ແລ້ວກໍຂຸດຂຸມກໍໄດ້ ຂຸດຂຸມ ຄັນເຂົາເຈົ້າບໍ່ໃຫ້ຖິ້ມຂີ້ເຫຍື້ອຫັ້ນນະ ຂຸດຂຸມ ຂຸດຂຸມ ໄດ້ຄືກັນ ຂຸດຂຸມແຮ່ງດີເດ້ ເຈົ້າຂຸດຂຸມໜ້ອຍໜຶ່ງ ເຈົ້າກໍຖິ້ມຂີ້ເຫຍື້ອ ເຈົ້າກໍຈູດ ຍາມຝົນເຈົ້າກໍບໍ່ຖິ້ມ ເຈົ້າຖິ້ມຕອນໃດເຈົ້າຈູດຕອນນັ້ນແຫຼະນະ ເຮັດແບບນັ້ນເອົາ ເພາະວ່າແຂກເຂົາຊິມາເດ້ ໃຫ້ເຂົາເຈົ້າເບິ່ງວ່າສົມກັບເຮືອນ ເຮືອນມັນງາມ ເດີ່ນກໍຕ້ອງງາມ ຄົນກໍຕ້ອງງາມ ແຕ່ງໂຕສະອາດສະອ້າງ ມື້ຂຶ້ນບ້ານໃໝ່ ງາມ ແຕ່ນີ້ ນີ້ຄືຈັ່ງຊີ້ ແຕ່ງໂຕດີໆ ນີ້ ແຕ່ງໂຕງາມໆເດີ ໃສ່ຊຸດທີ່ອ້າຍຕຽງຊື້ໃຫ້ມື້ນັ້ນ ເວລາຂຶ້ນບ້ານໃໝ່. ເອົ້າ ບ່າວຕຽງຊື້ໃຫ້ມື້ນັ້ນ ບໍ່ໄດ້ຊື້ບໍ່? ແຕ່ກ່ອນ ມັນສັ້ນຫວາ? ແຕ່ງໂຕງາມໆເດີ ມື້ຂຶ້ນເຮືອນໃໝ່ເດີ. ເອີ ຂໍນຳແມ່ໜ້ອຍໜຶ່ງ ຊື້ສົ່ງ ແຕ່ງໂຕງາມໆເດີ. ຫັ້ນແຫຼະ ແຕ່ງໂຕງາມເໝາະສົມ ຂຶ້ນບ້ານໃໝ່ພຸ້ນແຫຼະ. ຕົວ ທາງນີ້ເດີ ຫຼານບໍ່ມີສິ້ນ ນີ້ແຫຼະ ຢືມໃສ່ຂອງແມ່ແລ້ວ ໃສ່ໄດ້ຢູ່ ໄດ້ຢູ່ ໄດ້ໂລດ ຂໍແຕ່ວ່າມັນສະອາດຫັ້ນນະ ມັນດຳກໍຢ່າມັນລະ ມັນດົນແລ້ວ. ຈັນທະນາເດີ. ເຈົ້າກໍມີລົດເດີ ນ້ອງຈັນທະນາ. ເອົາຂີ່ລົດນ້າສາວລາວເດີ. ຂີ່ລົດບໍ່ເປັນຫຍັງ. ໄປໃສລະ ລົດນ້ອງເພິ່ນ? ໂອ້ຍ ພຸ້ນຫັ້ນ ອີຫຼ້າສີອັນນັ້ນ ຂີ່ກັບແລ່ນ ເພິ່ນບໍ່ໄດ້ຂີ່ ມີແຕ່ເຂົາຢືມຂີ່ ມັນຊິເພແລ້ວ ເນາະ. ນ້ອງບໍ່? ນ້ອງພິນບໍ່? ນ້ອງຂອງນ້ອງພິນບໍ່ ຂີ່ລົດຖີບຫັ້ນນະ. ໄປລ້າງຖ້ວຍ ລ້າງຖ້ວຍຊ່ອຍກັນບາດນີ້. ຈັກໜ້ອຍຊິໄປເບິ່ງໄມ້ບາດນີ້ ມີຄົບຫຼາຍສ່ຳໃດ ເພາະວ່າທາງບ່າວຈິດເອົາໄມ້ລົງຈ້ະ. ເອົາເບິ່ງມືເຈົ້ານີ້ນະ ມັນຕິດອັນນີ້ ຕິດຄືນອັນນີ້ ເຂົາເຈົ້າຈັບໝໍ້ອັນນີ້ກໍຕິດ ເພາະມັນເປັນນ້ຳມັນ. ໃສ່ສັນໄລເອົານ້ອງເອີຍ. ໄປໃສ່ສັນໄລມັນກໍອອກ. ສະແດງວ່າບໍ່ຮູ້ມື້ຂຶ້ນເນາະ. ໂດຍ. ບໍ່ທັນຮູ້. ບັດມື້ຂຶ້ນນີ້ ຄິດວ່າຊິຊື້ອີ່ຫຍັງແດ່ໃຫ້ ອັນນີ້ນະ ຕາມຮີດຄອງປະເພນີນີ້ ໃສ່ອີ່ຫຍັງແດ່? ໝູໂຕໜຶ່ງ. ໂດຍ ໝູໂຕໜຶ່ງ ແຕ່ວ່າເຮົາບໍ່ຮູ້ວ່າເຮົາຊິຊື້ໄດ້ຫຼືບໍ່ ແບບວ່າເຄື່ອງກໍມັນແພງ ໝູນີ້ກະເຮົາບໍ່ຮູ້ວ່າ ໂຕເທົ່າໃດ ຄິດວ່າ ໂຕເທົ່າໃດເຮົາກໍບໍ່ຮູ້ຄືກັນ ເພາະເຮົາບໍ່ທັນໄດ້ຊື້ ນີ້ແຫຼະວ່າ ບໍ່ຮູ້ຈັກຊິບອກ ເນາະ. ໃຫ້ຕຽງເພິ່ນໃຫ້ເງິນເທົ່າໃດມື້ກີ້? ໃຫ້ລ້ານໜຶ່ງ. 1 ລ້ານ ໝູກໍ 2 ລ້ານພຸ້ນແຫຼະ. ໂດຍ ໝູກໍ 2 ລ້ານ. ເຮັດແນວໃດຊັ້ນ? ມີແຕ່ຊິລອງຂໍຢືມນຳອັນນັ້ນ ນ້າບ່າວນ້າສາວບໍ ນຳພີ່ນຳນ້ອງ ເພາະວ່າ ເວລາອັນນີ້ເດ້ ຊື້ແນວກິນແນວຢາກໃຫ້ແຂກຄົນເດ້ ພີ່ນ້ອງ ຈຳເປັນເດ້. ຈຳເປັນ ເພາະວ່າເວລາເຮົາຂຶ້ນເຮືອນໃໝ່ ເຮົາກໍຕ້ອງເອີ້ນພີ່ນ້ອງມາຮ່ວມນຳ ແລ້ວກໍທີມງານທຸກໆຄົນເດ້ ເຮົາກໍຕ້ອງມີອີ່ຫຍັງຫຼາຍໆຢ່າງ ແຕ່ວ່າຕອນນີ້ເຮົາເງິນບໍ່ພໍ ເຮົາບໍ່ຮູ້ຈັກວ່າຊິເຮັດຈັ່ງໃດ. ໂດຍ ແຕ່ ໂດຍ ທີ່ເອື້ອຍຄິດວ່າຕອນນີ້ນີ້ຊິເຮັດແນວໃດ? ເຮັດແນວໃດ ເງິນບໍ່ພໍນີ້ ເຮັດແນວໃດຊັ້ນ? ມີແຕ່ຊິລອງຫາ ລອງຫາຂໍນຳເຂົາເຈົ້າຢູ່ວ່າເຂົາເຈົ້າກໍມີບໍ່. ໂດຍ ໂດຍ ຫາຢືມວ່າຊັ້ນຊະ. ໂດຍ ໂດຍ ເປັນຈັ່ງຊັ້ນແຫຼະພີ່ນ້ອງເອີຍ. ມັນກໍບໍ່ພໍຫັ້ນແຫຼະ ຄືດາມເງິນລ້ານໜຶ່ງ ແຕ່ວ່າເງິນໃນຕົ້ນໂຕເຈົ້ານີ້ບໍ່ມີເລີຍ? ບໍ່ມີ. ມີແຕ່ລ້ານດຽວນີ້? ໂດຍ ມີແຕ່ລ້ານດຽວ. ຊື້ໝູກໍ ຄັນຊື້ໂຕນ້ອຍກໍໄດ້ຢູ່. ໂດຍ ກໍໄດ້ຢູ່ ຊື້ໂຕນ້ອຍ ແຕ່ວ່າ ຕົ້ນທີມງານບໍ່? ໂດຍ ຕົ້ນທີມງານ ແລ້ວກະຕົ້ນພີ່ນ້ອງເດ້ ພີ່ນ້ອງເຂົາກໍມາຊ່ວຍມາຮ່ວມເດ້. ເຮົາເຮັດຊ່ຳມີຊະ. ໂດຍ. ເອົາ ບໍ່ຕ້ອງເວົ້າລະ ທີມງານກໍບໍ່ໄດ້ມີຫຍັງມາກມາຍກ່າຍກອງດອກ ເອົາຊ່ຳຖືກຮີດເຈົ້າກໍໄດ້ຊັ້ນ. ບໍ່ ຖ້າທີມງານບໍ່ຊ່ວຍມື້ນັ້ນ ຖ້າບ່າວຕຽງບໍ່ຊ່ວຍມື້ນັ້ນ ນ້ອງກໍບໍ່ມີມື້ນີ້. ວ່າຄວາມໝາຍທີ່ເຮົາເວົ້າກໍຄືຂໍແຕ່ສ່ວນອ້າຍເພິ່ນ. ໂດຍ. ບໍ່ຈຳເປັນຕ້ອງວ່າແບບເຮົາຕ້ອງເອົາແບບໝູໃຫຍ່ໝູອັນນັ້ນນະ ຂໍແຕ່ຖືກຮີດແຕ່ເຈົ້າກໍພໍລະ ທີມງານກໍໄດ້ມາຍິນດີກໍໂອເຄແລ້ວ ຂໍແຕ່ແບບວ່າເຈົ້າເຊີນເຈົ້າອັນນີ້ກໍໂອເຄແລ້ວ ປະມານນັ້ນ. ໂດຍ. ໄປເຮັດກິນບໍ່? ໂດຍ ໂດຍ ໄປ ໄປຫານ້ອງພິນກ່ອນ. ໂດຍ ໂດຍ ເຮັດເດ້ ຈັກໜ້ອຍອ້າຍແດງຫິວເດ້ ຍາກເດີ ຄັນອ້າຍແດງຫິວ. ເຮືອນດ້ານຫຼັງພີ່ນ້ອງນີ້ ງາມຂະໜາດ ສີນີ້ກໍງາມ. ງາມ. ໂດຍ ງາມ. ໂອເຄພີ່ນ້ອງ ໃນລະຫວ່າງລໍຖ້ານ້ອງພິນເພິ່ນນັ້ນໜ້ອຍໜຶ່ງ ໄປຫາອ້າຍແດງກ່ອນ. ຮຽບຮ້ອຍ ໃສ່ຕົວ ມື້ນີ້ໜ້າຊິແລ້ວຢູ່ເບື້ອງນີ້ພີ່ນ້ອງ. ພິເສດເດ້ ເຮືອນນ້ອງພິນນີ້ ເຮືອນນ້ອງຈັນທະນາ ໃສ່ໃຈຂະໜາດ ໃສ່ໃຈເດີແດງ. ສະບາຍດີນ້ອງພິນ. ສະບາຍດີ. ເຈີກັນອີກແລ້ວພີ່ນ້ອງ. ກຽມແລ້ວບາດນີ້. ບໍ່ໝັ້ນໃຈ ຢ້ານມັນຕົກ. ໄດ້ ໜີບໃສ່ນີ້ກໍໄດ້ ໃສ່ເສື້ອກໍໄດ້. ບໍ່ ຄັນມັນຈັບນີ້ ໃສ່ນີ້ກໍໄດ້. ຈັບຢູ່ບໍ່? ໂອເຄ ໄດ້ຢູ່. ມາແຕ່ໃສ? ແຕ່ໃສ ຄືວ່າຮູ້ສຶກເມື່ອຍ? ຂີ່ລົດຖີບ. ລົດຖີບໃຜ? ຫຼານ. ບໍ່ແມ່ນລົດຖີບນ້ອງພິນບໍ່ຈັກ? ບໍ່ແມ່ນ. ນີ້ ລົດຖີບຫຼານ. ໂດຍ ນີ້ ມື້ນີ້ພີ່ນ້ອງ ນ້ອງເພິ່ນຮັກນີ້ ອ້າຍເພິ່ນມາສົ່ງ 100 ເພິ່ນແຖມໃຫ້ເສັ້ນໜຶ່ງພີ່ນ້ອງ 6 ລ້ານປາຍ ທາງອ້າຍນ້ອງເພິ່ນກະຈ່າຍເປັນທີ່ຮຽບຮ້ອຍ. ບໍ່ແມ່ນອັນນັ້ນເດີພີ່ນ້ອງ ນີ້ ທີ່ຈິງມາປະຢູ່ນີ້ພີ່ນ້ອງ ມັນສຳບາຍເວລາຊ່າງເພິ່ນກົບໄມ້ ສະບາຍ ມາປະບ່ອນຮົ່ມພີ່ນ້ອງເອີຍ. ແຕ່ວ່າມັນເປັນໄມ້ຂອງນ້ອງພິນຫັ້ນແຫຼະ. ໂດຍ ເຮັດເຮືອນຫຼັງໃໝ່. ອະໂທ້ ເຮັດບາດນີ້ ຄວາມຝັນເປັນຈິງເດ້ພີ່ນ້ອງເອີຍ ແຕ່ວ່າບໍ່ທັນເຮັດ. ມັນເປັນຈິງນະ ເພາະວ່າເຮົາຊື້ໄມ້ຊື້ຕອກແລ້ວມັນມີແລ້ວ ສະແດງວ່າຄວາມຝັນເປັນຈິງ. ໂດຍ ແຕ່ວ່າຄວາມຝັນບໍ່ທັນສຳເລັດ ອັນນີ້ມື້ອື່ນສຳເລັດ. ນີ້ ໄປເບິ່ງໄມ້ທາງນັ້ນອີກ ທາງນີ້ 100 ໂຕພຸ້ນ ຄົບເລີຍພີ່ນ້ອງເອີຍ. ຕັ້ງໄດ້ ຫາງົບສັງກະສີ ແລ້ວກະໄມ້ເຊີລ່າພີ່ນ້ອງ ໂອເຄເລີຍພີ່ນ້ອງ. ໃຜຂຸດນີ້? ເອື້ອຍ. ເອື້ອຍຂຸດບໍ່? ໂດຍ ເປັນຫຍັງ? ວ່າຊິຍ້າຍນ້ອງເຕີຫັ້ນ. ອໍ ວ່າຊິຍ້າຍ ຄືບໍ່ໃຫ້ເຂົາເຈົ້າຍ້າຍໃຫ້? ນ້າບ່າວວ່າຕົວເອງຊິຍ້າຍ. ອໍ ໂດຍ ງາມບໍ່ນີ້? ງາມ. ງາມ. ໂດຍ ບໍ່ມັກບໍ່ແບບນີ້? ບໍ່ມັກບໍ່? ນີ້ໆ ແບບນີ້ເດ້. ກໍມັກຢູ່ ແຕ່ບໍ່ປານໃດ. ໂດຍ ເຮັດຄືເຮືອນນ້ອງຫ່ານຫັ້ນບໍ່? ນ້ອງໜູ. ນ້ອງໜູ ນ້ອງຫ່ານບໍ່ມັກບໍ່? ຮະ? ບໍ່ໄດ້ເບິ່ງ. ບໍ່ເຫັນບໍ່? ບໍ່. ນ້ອງໜູບໍ່ໄດ້ງາມປານໃດ ເຮົາແປງຊື່ໆ. ໂດຍ ນ້ອງຫ່ານ ເຈົ້າເຂົ້າໄປເບິ່ງ ເຈົ້າພິມວ່າບ້ານນ້ອງຫ່ານ. ໂດຍ ງາມເດ້ ແຕ່ວ່າສີເຈົ້າເລືອກໂລດ ເຈົ້າມັກສີນີ້ກໍໄດ້. ໂມເດີນຄືກັນບໍ່? ບໍ່ ບໍ່ແມ່ນບໍ່? ງາມກວ່ານ້ອງໜູ. ໂອ້ ບ້ານນ້ອງຫ່ານ ເຈົ້ານະຊິໃຫ້ເບິ່ງເດີ. ໂດຍ ຈົບຄລິບແລ້ວຊິໃຫ້ເບິ່ງ ນ້ອງຫ່ານງາມສ່ຳໃດ. ນ້ອງຫ່ານງາມເດ້ ແບບເຂົ້າໄປຢູ່ໃນແບບມີຫ້ອງອີກນະ ຫ້ອງດຽວ. ໂດຍ ຫ້ອງອື່ນກໍເຮັດໄຟກັ້ງກໍໄດ້. ໂດຍ ເພາະວ່າມັນຄັນສ່ຳນີ້ນະ ແຕ່ວ່າມັນໃຫຍ່ເດ້ ເຂົ້າໄປໃນ ທາງນີ້ນີ້ຢູ່ນອກຫຼາຍ ໃນທາງນີ້ ແຕ່ວ່າມັນຂຶ້ນກັບຜູ້ມັກ ມັກແບບໃດ. ຖາມແບບນີ້ງາມບໍ່? ມັນກໍງາມ ຂຶ້ນກັບຜູ້ມັກພີ່ນ້ອງເອີຍ. ສະໄໝນີ້ສ່ວນຫຼາຍໂມເດີນມັກແບບນີ້ແຫຼະ ແຕ່ວ່າຖ້ານ້ອງເພິ່ນມັກແບບນັ້ນ ໂດຍ ວ່າກັນພີ່ນ້ອງເອີຍ. ເຫັນເຂົາສ້ອມແຊມບໍ່ເຮືອນນ້ອງໜູ? ແມ່ນ. ໂອ້ ສ້ອມແຊມຊື່ ໆ. ໂດຍ ນ້ອງຫ່ານພຸ້ນແຫຼະ. ນ້ອງຄິດວ່າເຂົາເຮັດໃໝ່ຫັ້ນນະ. ບໍ່ ນ້ອງເຄີຍເບິ່ງແບບ ນ້ອງຄິດວ່າເຂົາເຮັດໃໝ່ເລີຍ ນ້ອງບໍ່ຮູ້ວ່າເຂົາສ້ອມແຊມຫັ້ນ. ສ້ອມແຊມ ເຮັດເອົາອັນນັ້ນມາຕີ ຫຼັງຄາມາໃສ່ ໂດຍ ທຸກຢ່າງຫັ້ນແຫຼະ. ໂດຍ ກໍສ່ຳເຮືອນໃໝ່ຫັ້ນແຫຼະ. ໂດຍ ກໍສ່ຳ ຈັ່ງຊັ້ນ. ດີໃຈບໍ່? ຖາມຄວາມຈິງ ດີໃຈບໍ່ ທີ່ເຫັນຫຼານຕົວເອງກັບເອື້ອຍໄດ້ເຮືອນແບບນີ້? ດີໃຈ. ດີໃຈ. ໂດຍ ນ້ອງກໍຊິໄດ້ແລ້ວນະ. ໂດຍ ດີໃຈຄືກັນບໍ່? ດີໃຈຄືກັນ. ດີໃຈແຮງບໍ່? ໂດຍ ແຮງສ່ຳໃດ? ກະແຮງເລີຍ ບໍ່ຈັກຊິເວົ້າ. ແຮງສ່ຳໃດ? ກະ ລອງເຮັດເບິ່ງແບບ ແຮງສ່ຳໃດ? ແຮງກວ່າໃນໂລກນີ້. ຮະ? ເພາະວ່ານ້ອງບໍ່ເຄີຍໄດ້ຈັກເທື່ອນະ. ແຕ່ວ່າ ດີແຫຼະ ເພາະວ່າບໍ່ເຄີຍໄດ້ຈັກເທື່ອ. ໂດຍ ຢ່າໄຫ້ເດີ. ດີໃຈເນາະ ເພິ່ນດີໃຈ ບໍ່ຕິດອກພີ່ນ້ອງເອີຍ. ທາງບໍ່ເຈັບກໍລໍຖ້າອ້າຍຕຽງເພິ່ນກ່ອນ ຈັກໜ້ອຍອ້າຍຕຽງເພິ່ນກໍມາລະ. ໂດຍ ທີ່ຈິງລະ ຊິເວົ້າຫຍໍ້ໆ ພີ່ນ້ອງ ກ່ຽວກັບນ້ອງພິນ ພີ່ນ້ອງເອີຍ. ອາຈານເພິ່ນຕິດຕໍ່ມາ ມີອາຈານຢູ່ຝັ່ງໄທຕິດຕໍ່ມາໃຫ້ບ່າວເຈັບໄປເບິ່ງ ພີ່ນ້ອງນະ ເພາະວ່າອາຈານເພິ່ນວ່າອີ່ຕົນ ພີ່ນ້ອງ ໃຫ້ບ່າວເຈັບໄປເບິ່ງແດ່ນະ. ແຕ່ວ່າບ່າວເຈັບກະບໍ່ຮູ້ວ່າຊິຖາມໃຜຜູ້ໃດ ກໍເລີຍຫາເຟສນ້ອງເພິ່ນ ແລ້ວກໍຕິດຕໍ່ໄປ. ທີ່ທາງບ່າວເຈັບກະເຂົ້າມາອີກເທື່ອໜຶ່ງ ກັບອ້າຍຕຽງບຸນບ້ານຫັ້ນແຫຼະ ແລ້ວກໍເຫັນນ້ອງເພິ່ນ ແລ້ວກໍເຫັນເອື້ອຍເພິ່ນກ່ອນ ເອື້ອຍເພິ່ນຮັບໃຊ້ແຂກຢູ່ຫັ້ນ ແລ້ວກໍຖາມ ຮູ້ຈັກບໍ່ ເອື້ອຍເພິ່ນກໍວ່ານ້ອງສາວ ແຕ່ເຮົາບໍ່ຮູ້ວ່າເພິ່ນຢູ່ໃກ້ແບບນີ້ນະ. ເຮົາກໍເລີຍເອົາເຟສເພິ່ນໄປຕິດຕໍ່ຫາ ກໍຄືພີ່ນ້ອງເຫັນແລ້ວ ເຮົາກໍເລີຍມາຖ່າຍມື້ນັ້ນແຫຼະ. ຈຸດເລີ່ມຕົ້ນກໍຄືພະອາຈານເພິ່ນຕິດຕໍ່ມາ ປະມານນັ້ນແຫຼະ. ດີໃຈນຳເດີ ທັງສອງຄອບຄົວ. ໂດຍ ກໍຄືເຮົາເຄີຍເວົ້າແຫຼະ ເຮົາກໍຊ່ອຍຫຍັງບໍ່ໄດ້ ຄືບ່າວເຈັບນີ້ ຖາມວ່າຊ່ອຍຄົນອື່ນບໍ່ ກໍບໍ່ໄດ້ຊ່ອຍ ແຕ່ວ່າເຮົາສາມາດເຮັດໃຫ້ຜູ້ໃຫຍ່ ຄົນທີ່ມີເງິນເຫັນແບບນີ້ແຫຼະ ພີ່ນ້ອງເອີຍ. ຖາມວ່າຊິເອົາເງິນໃຫ້ 10 20 ລ້ານ 100 ລ້ານ ບໍ່ມີ. ແຕ່ວ່າບ່າວເຈັບສາມາດເຮັດໃຫ້ຄົນທີ່ມີເງິນ ບໍ່ເຖິງຂັ້ນວ່າລວຍນະ ຄົນແບບວ່າຜູ້ໃຫຍ່ໃຈບຸນເຫັນນະ ປະມານນັ້ນແຫຼະ. ໂດຍ ເຮົາຊ່ອຍໄດ້ສ່ຳນັ້ນ. ໂດຍ ເດີ ໂດຍ ຢ່າໄຫ້ ເວົ້າໄປເວົ້າມາຈັ່ງນັ້ນ ນ້ຳຕາຕົກອີກ. ຂໍຖ້າອ້າຍເພິ່ນກ່ອນນະ. ແຕ່ຈັ່ງຊັ້ນແຫຼະເດີ. ໂດຍ ຂອບໃຈທີມງານ ແລະ ບ່າວເຈັບນຳເດີ ແລະ ທີມງານຫຼາຍໆຄົນທີ່ມາຖ່າຍຄລິບ ຮອດມື້ນີ້ ຄັນພວກອ້າຍບໍ່ມາຖ່າຍ ພວກແບບ FC ຜູ້ໃຫຍ່ໃຈບຸນຄືຊິບໍ່ໄດ້ເຫັນນ້ອງແຫຼະ. ໂດຍ ໂດຍ ບໍ່ເປັນຫຍັງ ເຮົາກໍ ໂດຍ ພຸ້ນທາງນັ້ນເຮັດວຽກ ເອື້ອຍເຮັດແນວກິນ ພີ່ນ້ອງເອີຍ ໃຫ້ຊ່າງແດງ ບໍ່ເປັນຫຍັງດອກ. ໂດຍ ເຮົາກໍຖ່າຍໄປແບບນັ້ນແຫຼະ ຖ້າມີບຸນກໍໄດ້ ບໍ່ມີບຸນກໍບໍ່ໄດ້. ໂດຍ ເຮົາກໍຖ່າຍຫຼາຍໆຄົນນັ້ນແຫຼະ. ແຕ່ຈັ່ງຊັ້ນ ຝາກໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນເພິ່ນ. ໂດຍ ຂອບອົກຂອບໃຈຜູ້ໃຫຍ່. ໂດຍ ນະ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນ ພໍ່ບຸນທົງ ແລະ ແມ່ທິບ ແລະ ອ້າຍຮັກຢູ່ຝັ່ງໄທ ແລະ ຜູ້ໃຫຍ່ໃຈບຸນທີ່ຊ່ອຍເຫຼືອຫຼານ. ຂໍໃຫ້ຊີວິດລາບລື່ນ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລະ ນ້າບ່າວຕຽງ ບ່າວເຈັບ ບ່າວເມກ ບ່າວນົງ ແລະ ທີມງານຫຼາຍໆຄົນນຳເດີ. ສາທຸ. ສາທຸ ພີ່ນ້ອງ. ເລີ່ມເປັນແລ້ວ. ໂດຍ ສູ້ໆ ມື້ໜ້າກໍຊິເປັນ ກໍຊິເກັ່ງຄືເກົ່າຫັ້ນລະ ຄືກັບຄົນອື່ນ ພີ່ນ້ອງເອີຍ. ໂດຍ ກໍຄືເຮົາມາທຳອິດເລີຍກັບບ່າວເມກ ພີ່ນ້ອງ ກໍເວົ້າຍັງບໍ່ເປັນອີ່ຫຍັງ ຖ່າຍກໍມັນກໍນະ ເຮົາບໍ່ຄ່ອຍເປັນ ແຕ່ວ່າຕອນນີ້ກໍໄດ້ແລ້ວ ພີ່ນ້ອງເອີຍ. ເຈົ້າຈັ່ງຊັ້ນເດີ. ໂດຍ ສະບາຍດີ. ໄດ້ ໂອເຄ ພໍ່ພີ່ນ້ອງເນາະ ທາງບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານເນາະ ໂດຍສະເພາະກັບຜູ້ໃຫຍ່ໃຈບຸນທາງອ້າຍຕຽງ ອ້າຍອານົງ ແລ້ວກະທາງບ່າວເຈັບ ແລ້ວກະທີມງານທຸກໆຄົນນະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ເຈີກັນຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ໄປກ່ອນ ສະບາຍດີເດີ.